ບາຍດີທຸກທ່ານ, ມື້ນີ້ທາງ CIT ເຮົາຈະມາແນະນຳກ່ຽວກັບໂປຣແກຣມຕິດຕາມເງິນຄ່າຮຽນນັກຮຽນເນາະ. ຖືວ່າໂປຣແກຣມດັ່ງກ່າວຈະຊ່ວຍໃຫ້ຜູ້ບໍລິຫານກ່ຽວກັບໂຮງຮຽນຕ່າງໆ ທີ່ວ່າມີການເກັບເງິນຄ່າຮຽນນັກຮຽນນັ້ນໄດ້ແບບສະດວກເນາະ ແລ້ວກໍຕິດຕາມໄດ້ຖືກກັບຕົວຈິງທີ່ນັກຮຽນໄດ້ຈ່າຍໄປນັ້ນເນາະ. ກໍຈະມີລາຍງານການເຄື່ອນໄຫວການຈ່າຍຄ່າຮຽນຂອງນັກຮຽນແຕ່ລະເດືອນເປັນລະອຽດເນາະ. ເຈົ້າ, ຖືວ່າໂປຣແກຣມດັ່ງກ່າວນີ້ ຖືວ່າຈະເປັນໂມດູນໜຶ່ງທີ່ຈະຊ່ວຍໃຫ້ທ່ານຕິດຕາມໄດ້ຢ່າງລະອຽດເງິນຄ່າຮຽນນັກຮຽນແຕ່ລະຄົນເນາະ. ເຮົາຈະມາເລີ່ມເຂົ້າເລີຍເນາະ. ຂັ້ນຕອນແລກເນາະ, ໂປຣແກຣມນີ້ຂ້າພະເຈົ້າໄດ້ຕິດຕັ້ງໃນຄອມພິວເຕີຂອງຂ້າພະເຈົ້າແລ້ວ. ຂັ້ນຕອນແລກເຮົາຈະເຂົ້າໄປ CIT Tuition ເນາະ. ເປີດມາມັນຈະຖາມລະຫັດໂລດເນາະ. ຈະຕີລະຫັດເຂົ້າເນາະ. ເຂົ້າລະບົບສຳເລັດ. ໂອເຄ ຈະປາກົດໜ້າຕ່າງແບບນີ້ຂຶ້ນມາເນາະ. ຖືວ່າລາຍການນີ້ຈະເປັນລາຍການທີ່ວ່ານັກຮຽນຍັງບໍ່ທັນຈ່າຍ. ຕົວຢ່າງຄືຂໍ້ມູນນີ້ຈະເປັນຂໍ້ມູນຂອງໂຮງຮຽນອະນຸບານເຈນິດາເນາະ ທີ່ວ່າພວກເຮົາໄດ້ໄປຕິດຕັ້ງໃຫ້ເນາະ ແລ້ວກໍໄດ້ນຳໃຊ້ແລ້ວເນາະ. ແຕ່ວ່າໂປຣແກຣມດັ່ງກ່າວນີ້ຈະມີອັນຫຼັກໆ ກໍຄືຕັ້ງຄ່າລະບົບເນາະ. ຕັ້ງຄ່າລະບົບນີ້ຈະມີຂໍ້ມູນທີ່ຢູ່, ຫ້ອງຮຽນ, ຜູ້ໃຊ້ລະບົບ, ຂໍ້ມູນສ່ວນຕົວ ແລ້ວກໍປິດໂປຣແກຣມເນາະ. ເມນູທີສອງກໍຄືມີການເຄື່ອນໄຫວ. ການເຄື່ອນໄຫວນີ້ຈະມີຂໍ້ມູນນັກຮຽນຈ່າຍເງິນຄ່າຮຽນເນາະ. ອັນທີສາມຈະມີເມນູລາຍງານ. ລາຍງານນີ້ຈະມີລາຍງານນັກຮຽນຕາມແຕ່ລະຫ້ອງເນາະ, ລາຍງານຈ່າຍຄ່າຮຽນປະຈຳເດືອນ, ລາຍງານຈ່າຍຄ່າຮຽນແຕ່ລະຊ່ວງ. ຄວາມໝາຍວ່າແຕ່ລະຊ່ວງນີ້ເຮົາສາມາດເລືອກໄດ້ແຕ່ເດືອນໃດຮອດເດືອນໃດເນາະ. ບາດນີ້ຄ້າງຈ່າຍເດ້, ຄ້າງຈ່າຍປະຈຳເດືອນເນາະ, ຄ້າງຈ່າຍແຕ່ລະຊ່ວງ. ແລະ ເມນູທີສີ່ກໍຄືຈັດການຖານຂໍ້ມູນເນາະ. ຈັດການຖານຂໍ້ມູນຈະມີການແບັກອັບຂໍ້ມູນໄວ້ ແລ້ວກໍການຣີສະຕໍຄືນເນາະ. ແບັກອັບນີ້ກໍເພື່ອວ່າເຮົາເຮັດຂໍ້ມູນໄປແຕ່ລະມື້ລະວັນ ແລ້ວເຮົາຕ້ອງມີການເກັບຂໍ້ມູນນີ້ໄວ້ເນາະ. ເມນູທີຫ້າກໍຄືກ່ຽວກັບຜູ້ພັດທະນາເນາະ. ແລ້ວເຮົາຈະໄປເບິ່ງແຕ່ລະໜ້າຕ່າງຂອງໂປຣແກຣມເນາະ. ຂໍ້ມູນທີ່ຢູ່ ມັນກໍຈະມີຂໍ້ມູນແຂວງ, ເມືອງ ນະ ຈະແຍກອອກເປັນສະເພາະນະ ບ້ານຢູ່ເນາະ, ຕົວຢ່າງແຂວງຊຽງຂວາງ, ເມືອງ ຂຶ້ນກັບເມືອງໃດຖືວ່າ ແຕ່ວ່າຕົວນີ້ອາດຈະລົງມີແຕ່ເມືອງແປກເນາະ, ຈຳນວນບ້ານເນາະ. ຖືວ່າອັນນັ້ນມັນຂໍ້ມູນທີ່ຢູ່. ແລ້ວມາທີ່ຫ້ອງຮຽນ, ຫ້ອງຮຽນກໍມີເນາະ, ຫ້ອງຮຽນແຕ່ລະລຳດັບນີ້ ລາຍລະອຽດຄູຫຍັງ ຄູຫຍັງເນາະ, ສາມາດເພີ່ມແກ້ໄຂໄດ້ນະ. ມີຫຼາຍໆຫ້ອງຮຽນເນາະ, ເຮົາສາມາດເພີ່ມແກ້ໄຂໄດ້ສະບາຍເນາະ. ຕໍ່ໄປກໍແມ່ນຂໍ້ມູນຜູ້ໃຊ້ລະບົບ. ຂໍ້ມູນຜູ້ໃຊ້ລະບົບນີ້ຈະຈັດການກ່ຽວກັບຜູ້ໃຊ້ລະບົບເນາະ, ຖືວ່າຈະບໍ່ມີສິດນຳໃຊ້ຕົວນີ້ເນາະ, ເຮົາຈະເຮັດຜູ້ໃຊ້ທຳມະດາ, ມັນເປັນໂມດູນນ້ອຍເນາະ. ທີສີ່ ຂໍ້ມູນສ່ວນຕົວ. ຂໍ້ມູນສ່ວນຕົວກໍຄືວ່າຂໍ້ມູນຂອງໂຮງຮຽນເນາະ, ຕົວຢ່າງວ່າໃນໂຮງຮຽນປະຖົມເຈນິດາເນາະ, ບ້ານເນາະ. ຕົວນີ້ມັນຈະເປັນຂໍ້ມູນທີ່ວ່າສະແດງໃນໃບບິນ ທີ່ວ່າເຮົາຈະໃຊ້ພິມໃບບິນໃຫ້ນັກຮຽນເນາະ ທີ່ວ່າຈ່າຍຄ່າຮຽນໄປແລ້ວເນາະ. ແລ້ວເບິ່ງການເຄື່ອນໄຫວ ຈະມີຂໍ້ມູນນັກຮຽນ, ຂໍ້ມູນນັກຮຽນເນາະ, ກໍມີລາຍການລະອຽດເນາະ. ຖ້າເນາະ ວັນເດືອນປີເກີດ ອາຍຸກໍໄດ້ 9.1 ປີ ເຮົາຮູ້ແລ້ວນີ້ເນາະ. ຈະອອກມາໃຫ້ອໍໂຕ້ໄດ້ຕົວນີ້ນະ. ຂໍ້ມູນຕໍ່ໄປ ໃນຂໍ້ມູນນັກຮຽນນີ້ ມັນຈະມີຮູບແບບຟິວເຕີ ເພື່ອໃຫ້ເຮົາຄົ້ນຫານັກຮຽນໄດ້ແບບວ່ອງໄວ. ຕົວຢ່າງວ່າເຮົາຄົ້ນຫານັກຮຽນຢູ່ຫ້ອງໃດ ມັນຈະມີຫຼາຍໆຫ້ອງນະ ທີ່ເພີ່ມລົງໄປນີ້ມີ 4A 4C ເນາະ, ສາມາດຄົ້ນຫ້ອງ 4C ເບິ່ງ. ມັນກໍອອກມາ 4C ຊື່ຫຍັງ? ຊື່ຈໍ. ຈໍສົ່ງ ສົມມຸດນະ ກອກມາເລີຍ ຈະໄດ້ຂໍ້ມູນເນາະ ຖ້າເຮົາຊອກຂໍ້ມູນ ເຮົາຈະໄດ້ຕາມແບບໄວວາເນາະ. ໃນຂ້າງເທິງນີ້ຈະມີເມນູໃໝ່ ເພີ່ມ ບັນທຶກ ລຶບ ຄ່າຮຽນ ສ້າງລາຍການຄ່າຮຽນ ລາຍການນັກຮຽນເນາະ. ເຮົາມາເບິ່ງຈ່າຍຄ່າຮຽນບາດນີ້ ຕົວນີ້ຈະເປັນຕົວຈຸດຫຼັກຂອງໂປຣແກຣມເນາະ ເພາະວ່າເຮົາຈະຕິດຕາມໄດ້ງ່າຍເນາະ. ເວລາເປີດໜ້າຕ່າງຕົວນີ້ຂຶ້ນມາ ມັນຈະມີລາຍຊື່ນັກຮຽນທີ່ຈ່າຍຄ່າຮຽນແລ້ວ ລາຍຊື່ນັກຮຽນທີ່ຍັງບໍ່ທັນຈ່າຍຄ່າຮຽນແຕ່ລະເດືອນເນາະ ກໍເລືອກໄປ. ສົມມຸດວ່າທ້າວອຳພອນ ຫ້ອງ 4A ເນາະ ສົມມຸດເຮົາຢາກປະຕິບັດ ກໍຄືການຈ່າຍຄ່າຮຽນຂອງຫ້ອງ 4C ຊະ ຫ້ອງ 4C ເນາະ ເຮົາກໍຕີໄວ້ນີ້ເນາະ ເຮົາຈະປະຕິບັດໃນຈ່າຍໃນເດືອນໃດ ເດືອນ 9 ມາ ກໍອອກແຕ່ສະເພາະເດືອນ 9 ຕິກເອົາ ຈຳນວນເງິນຄ່າຮຽນເທົ່າໃດ ສົມມຸດວ່າ 200,000 ຈ່າຍຕົວຈິງເລີຍ 200,000 ປະຈຳເດືອນ ແມ່ນໃຜເປັນຜູ້ມອບ ແມ່ນະ ແມ່ນໃຜເປັນຜູ້ມອບ ທ້າວ ກ ສົມມຸດນະ ຕິກເອົາ ຈ່າຍຄ່າຮຽນ ຈ່າຍແລ້ວເນາະ ຈາກນັ້ນກໍກົດບັນທຶກ ສຳເລັດ. ນີ້ ເດືອນນີ້ຈະຫາຍໄປແລ້ວໜ້ານີ້ເນາະ ມາເບິ່ງແຖບນີ້ ນີ້ ໂອ້ ຂໍໂທດເດີ ຕົວນີ້ຍັງບໍ່ໄດ້ໃສ່ວັນທີຕົວຈິງເນາະ. ສົມມຸດວ່າລາວຈ່າຍມື້ນີ້ ກໍເລືອກເອົາໂລດ ເລືອກຄືນ ນີ້ ວັນທີ 27 ເດືອນ 12 2015 ເນາະ ແລ້ວເຮົາສາມາດພິມໃບບິນໄດ້ເລີຍ ຕົວນີ້ພິມໃບບິນເນາະ. ເຮົາຈະໄດ້ໃບບິນແລ້ວຂຶ້ນມາ ໃບຮັບເງິນຄ່າຮຽນນັກຮຽນ ນາງ ຊາຊາ ຫ້ອງ 4C ປະຈຳເດືອນ 9 200,000 ນະ. ສົມມຸດວ່ານາງ ຊາຊາ ນີ້ຈ່າຍເດືອນ 10 ເດືອນ 11 12 ໄປແລ້ວ ມາທົດລອງເບິ່ງເນາະ ເຮົາຈະໄດ້ການເຄື່ອນໄຫວນີ້ ເຮົາຈະຮູ້ວ່ານາງນີ້ຈ່າຍໄດ້ຈັກເດືອນນະ ຊາຊາເນາະ ເຮົາໄປເບິ່ງເດືອນ 10 ຂອງນາງ ຊາຊາ ເດືອນ 10 ຊາຊາເນາະ ຕິກວັນທີຈ່າຍຕົວຈິງກັບມື້ນີ້ຄືກັນເນາະ. ແມ່ນໃຜຈ່າຍ ພໍ່ເນາະ ໄປຮັບນາງ ຂ ນະ ບັນທຶກມານີ້ ນີ້ຈະມີສອງຄົນເນາະ ແລ້ວບັດນີ້ເຮົາມາຕິກເບິ່ງເນາະ ນາງ ຊາຊາ ນີ້ລາວຈ່າຍຮອດເດືອນໃດ ສົມມຸດວ່າເຮົາຢາກຮູ້ເນາະ ຈະມີເນາະ ນີ້ຈະມີເດືອນ 9 ເດືອນ 10 ແລ້ວ ລວມທັງໝົດເປັນ 400,000 ເນາະ. ເວລາເຮົາເຮັດການຈ່າຍຄ່າຮຽນ ມັນຈະສະແດງມານີ້ ມັນກໍຫຼາຍລາຍຊື່ ເຮົາກໍສາມາດຄົ້ນຫາໄດ້ແບບວ່ອງໄວ ກໍຄືເຮົາຕີໃສ່ຫ້ອງຟິວເຕີນີ້ເນາະ ເດືອນ 9 ມີໃຜໄດ້ລາຍຈ່າຍ ມັນຈະອອກເປັນລິສມາຫຼາຍໆເນາະ ແລ້ວກໍສາມາດພິນໄດ້ ການເຄື່ອນໄຫວການຈ່າຍຄ່າຮຽນຂອງນັກຮຽນຜູ້ທີ່ເຮົາເລືອກນີ້ເນາະ ແລ້ວນີ້ຈະພິມໃບບິນຜູ້ທີ່ເຮົາເລືອກນີ້ຄືກັນ. ຖືວ່າອັນນັ້ນເປັນເມນູການເຄື່ອນໄຫວ. ບາດນີ້ລາຍງານ ລາຍງານນັກຮຽນ ຕົວນີ້ເຮົາເລືອກເບິ່ງຫ້ອງຫຍັງ ເຮົາໄດ້ລົງຂໍ້ມູນມີແຕ່ 4A ເນາະ 4C ໄປເບິ່ງລາຍງານ ນີ້ ມີຈັກຄົນນີ້ 28 ຄົນເນາະ ຍັງຮຽນຢູ່ສະຖານະເນາະ ເຮົາກໍໄດ້ຂໍ້ມູນ ກໍພິນເລີຍ ຕ້ອງການພິນ. ຕົວນັ້ນເປັນລາຍງານ ຈ່າຍຄ່າຮຽນເດ້ ເບິ່ງມີຈັກຄົນ ເອົາເດືອນ 9 ຮອດເດືອນ 9 2015 ເນາະ ໃນມີແຕ່ນາງ ຊາຊາ ເນາະ ເດືອນ 10 ເດ້ ຫ້ອງໃດເນາະ ເຮົາກໍຮູ້ໝົດເນາະ. ອັນທີ່ເຮົາຈະຕິດຕາມກໍຄືນັກຮຽນຄ້າງຈ່າຍນີ້ ນັກຮຽນຄ້າງຈ່າຍປະຈຳເດືອນເນາະ ຫຼັກໆທີ່ເຮົາຈະໃຊ້ໂປຣແກຣມນີ້ຕິດຕາມ ກໍຄືຈ່າຍຄ່າຮຽນ ແລະ ນັກຮຽນທີ່ຍັງບໍ່ທັນຈ່າຍ ນັກຮຽນຄ້າງຈ່າຍໃນເດືອນ 9 ປີ 2015 ຫ້ອງໃດ ຫ້ອງ 4A ເນາະ ມີຂໍ້ມູນຢູ່ນີ້ແລ້ວ ເບິ່ງໃນ ທັງໝົດນີ້ຄ້າງຈ່າຍໝົດເລີຍນີ້ ປະຈຳເດືອນ 9 ນີ້ 28 ຄົນນີ້ ຄືວ່ານາງ ຊາຊາ ຈ່າຍແລ້ວເນາະ ເພາະວ່າລາວຈະບໍ່ຂຶ້ນມານີ້ເນາະ. ລາຍງານຈ່າຍ ຄ້າງຈ່າຍແຕ່ລະຊ່ວງ ເຮົາກໍສາມາດແລ້ວໄດ້ໃນຊ່ວງເດືອນ 9 ເຖິງເດືອນ 10 ປີ 2015. ຫ້ອງໃດ? ຫ້ອງ 4A ເນາະ. ເຮົາສາມາດຕີໄດ້ວ່າຢູ່ນີ້ນະ ສົມມຸດມີຫຼາຍຫ້ອງ ເຮົາກໍຕີໃສ່ 4 ຂຶ້ນມາໂລດ ຫ້ອງ A ເນາະ. ເບິ່ງ ເດືອນ 9 ຫາເດືອນ 10 ຄຳພອນ ເດືອນ 9 ເນາະ ເດືອນ 10 ນະ ຫຼາຍນະ ມັນຈະສະດວກໃຫ້ເຮົາໃນການຕິດຕາມ ແລະ ກວດການັກຮຽນ. ແລະ ຈັດການຖານຂໍ້ມູນເນາະ ເຮົາສາມາດແບັກອັບຂໍ້ມູນໄດ້ ຕົວນີ້ໃນເວລາຕິດຕັ້ງ ເຮົາຈະຕິດຕັ້ງໃຫ້ລະອຽດເນາະ ໃນເຮົາຈະເກັບໄວ້ໃຊ້ເນາະ ປະຕິບັດ ແຜນປະຕິບັດ ສຳເລັດເນາະ. ໂອເຄ ຖືວ່າຂໍ້ມູນເຮົາໄດ້ເກັບຮັກສາໄວ້ແລ້ວ. ຕົວນີ້ເພື່ອມີບັນຫາ ເຮົາຈະມາເອີ້ນຄືນນຳນັ້ນເນາະ. ເຈົ້າ ຖືວ່ານັ້ນກໍເປັນໂປຣແກຣມຕິດຕາມເງິນຄ່າຮຽນນັກຮຽນ ນັກສຶກສາ ທ່ານສາມາດເອົາໄປປະຍຸກໃຊ້ໄດ້ຢູ່ໂຮງຮຽນຂອງພວກທ່ານເນາະ ເພື່ອວ່າຈະຕິດຕາມເງິນຄ່າຮຽນຕ່າງໆຂອງນັກຮຽນ ທີ່ວ່າຍັງຄ້າງຈ່າຍ ຫຼືວ່ານັກຮຽນຈ່າຍໄປຮອດເດືອນໃດແລ້ວ ຖືວ່າເຮົາຈະມີລະບົບຕິດຕາມຢ່າງລະອຽດ ເພື່ອໃຫ້ບໍ່ມີຄວາມຜິດພາດເກີດຂຶ້ນເນາະ. ເຈົ້າ ຂໍຂອບໃຈເນາະ ທີ່ວ່າພວກທ່ານເຂົ້າມາຮັບຊົມ ແລະ ຖ້າທ່ານໃດສົນໃຈກໍໃຫ້ຕິດຕໍ່ພົວພັນມາເນາະ ທາງ CIT ເຮົາເນາະ. ຂໍຂອບໃຈ.